ໝານແລ້ວ ໝານແລ້ວ ຖືກແລ້ວນີ້ຫັ້ນນະ ນີ້ ໜູພຸກໂຕໃຫຍ່ເລີຍ ນີ້ ໝານແລ້ວ ໝານແລ້ວ ນີ້ ຖືກແລ້ວທຸກຄົນ ຖືກແລ້ວ ຖືກແລ້ວ ນີ້ ນີ້ ຍັງບໍ່ຕາຍ ຍັງບໍ່ຕາຍ ໜູພຸກຍັງບໍ່ຕາຍ ໂອ້ຍ ໄປເສຍບໍ່ນີ້ ຖືກຫາງມັນທຸກຄົນເອີຍ ນີ້ ຍັງບໍ່ຕາຍຊ້ຳ. ສະບາຍດີທຸກຄົນ ສະບາຍດີທຸກທ່ານທີ່ເຮົາມາຕິດຕາມ ແລະກະເຮົາມາຮັບຊົມ. ມື້ນີ້ນີ້ບ່າວສິນພາມາຢາມກັບດັກໜູພຸກນະທຸກຄົນ. ເມື່ອວານນີ້ບ່າວສິນເຊີປາໄວ້ປະມານ 20 ປາຍດ່າງ ແລະມື້ນີ້ມື້ເສົາຊິພາມາຢາມນະທຸກຄົນ. ຢູ່ທົ່ງໄຮ່ທົ່ງນາທຸກຄົນເອີຍ ບໍ່ໄດ້ໄປປ່າ. ດຽວມາຕິດຕາມເບິ່ງນຳກັນວ່າເຮົາຊິໝານຢູ່ບໍ່ນະ. ທົ່ງໄຮ່ທົ່ງນາຍາມເຊົ້າ ມື້ເຊົ້ານີ້ໝອກຫຼາຍເດ້ ແຕ່ຕອນນີ້ນີ້ມັນຕາເວັນຂຶ້ນແລ້ວ ມັນກະໝອກກະຈາງໄປແລ້ວ. ບັນຍາກາດມັນໜາວຊ່ວງນີ້ທຸກຄົນເອີຍ ໜາວແຮງເລີຍເດ້ຊ່ວງນີ້. ເຂົ້າກະກຳລັງຊອງ ເຂົ້າງັນໄດ໋ນີ້ເດ້ ກຳລັງຊອງເລີຍຫັ້ນນະ. ອັນນາບ່າວສິນເອງນະໂຕນີ້ນີ້. ມາເບິ່ງດ່າງແລກເລີຍທຸກຄົນ ເຮົາເຊີແປະໄວ້ຈີ່ໆກັນເລີຍເດ້ນີ້ ດ່າງ ບໍ່ຖືກຊ້ຳນະ. ເຫຍື່ອຂອງເຮົາກະຄືອັນຫອຍເດ້ ເອົາຫອຍໃສ່ ເພາະວ່າໜູພຸກນີ້ມັນຢູ່ຕາມທົ່ງໄຮ່ທົ່ງນານີ້ ມັນກະຊິກິນຫອຍ ກິນຫອຍ ກິນກະປູນະ ກິນປານ້ຳຄອນແບບນີ້ຫັ້ນນະ ໜູພຸກນີ້. ເຮົາເອົາເຫຍື່ອ ເຫຍື່ອມັນກະຫອຍ. ດ່າງແລກບໍ່ຖືກເດ້ ດ່າງທີສອງ ຮູມັນນີ້ນະທຸກຄົນນະ ຮູມັນນີ້ ເຊີແປະຮູເລີຍນະ. ໂອ້ ດ່າງນີ້ມັນຢຽບຈ້ຳຂີ້ດິນເລີຍນະ. ເດ້ ໜູມັນຢຽບລົງແລ້ວ ແຕ່ວ່າມັນບໍ່ລັນນີ້ ມັນຈຸຂີ້ດິນນະ. ມັນຊິໝານຢູ່ບໍ່ມື້ນີ້ ລ້າງເລີກກະບໍ່ຖືກ ບໍ່ຖືກແທ້. ດຽວຕິດຕາມຫຼັງຕໍ່ໄປທຸກຄົນເອີຍ ມີ 20 ປາຍດ່າງພຸ້ນ ຍັງຫຼາຍຢູ່ດອກ. ໜູນີ້ກັດເຂົ້ານີ້ ໂອ້ ເຂົ້ານີ້ເສໝົດເລີຍນະ ໜູພຸກມັນມາກັດນີ້. ນີ້ ກັດໃໝ່ໆຢູ່ ມາການກາງຄືນນີ້ບໍ່ເຫັນ ມັນອັນ ປ່າເຂົ້າມັນຕຶບໂພດທຸກຄົນເອີຍ ກໍເລີຍບໍ່ເຫັນກະໂຕໜູ ໄດ້ຍິນແຕ່ສຽງຮ້ອງມັນ. ເດ້ ມັນກັດນະ ໜູກັດເຂົ້າ. ມາແລ້ວ ມາແລ້ວ ຖືກແລ້ວນີ້ຫັ້ນນະ ນີ້ ໜູພຸກໂຕໃຫຍ່ເລີຍ ນີ້ ມາແລ້ວ ມາແລ້ວ ນີ້ ໜູພຸກ ໄດ້ມາແລ້ວ ມາໄດ້ມາແລ້ວ ນີ້ ໂອ້ ໝານໆ ທຸກຄົນເອີຍ ໂຕແລກແຮງໝານເລີຍນີ້. ເຮົາໃສ່ຢູ່ຮູມັນນີ້ແຫຼະນີ້ ເປັນຮູມັນຢູ່ນີ້ ໃສ່ຕັນປະຮູມັນ. ມາແລ້ວ ມາແລ້ວ. ດັງນີ້ກໍບໍ່ຖືກທຸກຄົນນະ. ເພື່ອໜູພຸກນີ້ມັນຂວັດຮູຢູ່ຕາມຄັນນານີ້ເລີຍນະ. ເຮົາລົງມາເລເບິ່ງແລ້ວເຫັນແລ້ວເອົາກັບມາເຊີ. ມາດັງຕໍ່ໄປເລີຍ. ນີ້ບໍ່ຖືກດັງ. ປາຄອນເຫີນີ້ທຸກຄົນເນາະ ປາຫຼາຍອີ່ຫຼີເຫີນີ້ ປາຄອນນະ ຍັງຫຼາຍປານນັ້ນນະ ນ້ຳຕິ່ງໂນນນານໂນນນານຢູ່. ຖືກແລ້ວທຸກຄົນ ຖືກແລ້ວ ຖືກແລ້ວ ນີ້ໆ ຍັງບໍ່ຕາຍ ຍັງບໍ່ຕາຍ ໜູພຸກຍັງບໍ່ຕາຍ. ໂອ້ຍ ໄປເສຍບໍ່ນີ້ ຖືກຫາງມັນທຸກຄົນເອີຍ ເດ້ ຍັງບໍ່ຕາຍຊ້ຳນະ. ນະ ບໍ່ທັນຕາຍຊ້ຳໄດ໋ນີ້ເດ້ ຖືກຫາງມັນທຸກຄົນເອີຍ ນີ້ໜີບຫາງມັນນະ ຢ້ານແຕ່ມັນຫຼຸດນີ້. ບໍ່ໃຫຍ່ປານໃດເດ້ໂຕນີ້ເດ້ ໜູພຸກນ້ອຍ ໜີບຫາງມັນນີ້ຫັ້ນນະ ຢູ່ເສີຍ. ນີ້ ໄດ້ມາແລ້ວໂຕທີສອງທຸກຄົນເອີຍ ກະໝານຢູ່ ໄດ້ຮອດສອງໂຕແລ້ວ. ຕາຍແລ້ວເນາະ ຕອນນີ້ເຮົາກະຈຳເປັນໄດ້ຫາມັນ ມາຢ້າມມັນໄປນີ້ ໂຕໃຫຍ່ເຕີບເດ້. ມັນອອກມາກາງເວັນທຸກຄົນ ລູກມັນ. ເຮົາເຫັນລູກນ້ອຍມັນນະ ກີ້ນີ້ນະ ອອກມາຢູ່ນີ້ເລີຍ. ລູກມັນກໍອອກມາທຸກຄົນເອີຍ ໂຕນ້ອຍໆໜຶ່ງນະ ລູກມັນນີ້ ກີ້ນີ້ນະ ນີ້ອອກມາແຕ່ນີ້ເລີຍ ນີ້ມີຮູມັນ ອອກມາແຕ່ຮູນີ້ ກີ້ນີ້ນະ ແລ່ນລີບໆອອກ ນີ້ ກັບເຮົາກໍເຊີປະຮູນີ້ນະ ບໍ່ຖືກຊ້ຳ. ໂອ້ ລູກມັນ ມີລູກມັນອີກນະທຸກຄົນ. ປ້າ ເກັ່ງມາບໆ ນີ້ມັນທ່ຽວນັ້ນນະ ນີ້ ເກັ່ງແທ້ເດ້. ກັບເຮົາກໍເຊີສອງດາງເລີຍບ່ອນນີ້ນີ້ ເພາະວ່າປະຮູມັນນະບ່ອນນີ້ນີ້. ໂອ້ ໜ້າເສຍດາຍ ມັນບໍ່ຖືກທຸກຄົນເອີຍ. ມົດຕຶກ ອັນ ມົດມັນມາຕອມເຫຍື່ອນະ ໜູກໍເລີຍບໍ່ຖືກ. ເຂົ້ານີ້ຕຶບແທ້ເດ້. ໂອ້ ບໍ່ຖືກທຸກຄົນນະ ບໍ່ຖືກດາງນີ້ ມັນກັດໝຸນໆຢູ່ນະ ແຕ່ວ່າກັບກໍບໍ່ຖືກ. ນີ້ ປ້າ ບ່ອນນີ້ ລົງມາກັດເຂົ້າເຈີໆ ອີ່ຫຼີບ່ອນນີ້ ນີ້ ນີ້ ເບິ່ງທຸກຄົນ ມັນກັດເຂົ້ານະ ໝຸນມີໝົດ ນີ້ມາກັດເມື່ອຄືນນີ້ກໍມີເນາະ ຜູ້ ປ້າ ມາກັດເຈີໆ ອີ່ຫຼີນີ້ ກັບເຮົາເຂົາບໍ່ຖືກນະ ມັນລົງມາກັດເຂົ້າ ແຕ່ວ່າມີກັບຢູ່ ແຕ່ກໍບໍ່ຖືກ. ນ ໜ້າເສຍດາຍນະ ດັງນີ້ ມັນກັດໝຸນໆຢູ່ ຢູ່ບ່ອນທາງມັນນະ ແຕ່ກໍບໍ່ຖືກ. ມາລຸ້ນດັງສຸດທ້າຍກັນເລີຍທ່ານຜູ້ຊົມ. ໂອ້ ນີ້ດັງສຸດທ້າຍກໍບໍ່ຖືກເດີ້ ເຮົາໃສ່ປາຫູມັນເລີຍນະ ຫູມັນນີ້ ບໍ່ຖືກນະ ເພາະວ່າອັນນີ້ນີ້ ມົດມາຕຶກເຫຍື່ອ ມົດມາກິນເຫຍື່ອກ່ອນນະ. ໜູມັນກໍເລີຍບໍ່ກິນ ນີ້ ຂອງມັນຫຼອດໆລົງມາ. ໂອ້ ດັງສຸດທ້າຍນະນີ້ນະ. ໂອເຄທຸກຄົນ ຕອນນີ້ເຮົາຂຶ້ນມາແຕ່ເຮືອນາແລ້ວນະ. ນີ້ ໜູເຮົາກໍໄດ້ສອງໂຕນະ ກະຖືວ່າໝານຢູ່. ໂຕໃຫຍ່ເລີຍນະໂຕນີ້. ຊາວບ້ານເຂົາກະພາກັນຫຼັ່ງໄປໄຮ່ໄປນາແຫຼະ ເພາະວ່າລະດູນີ້ມັນເປັນລະດູເກັບກ່ຽວ ໄປໄຮ່ໄປນາແຕ່ເຊົ້າ. ໂອເຄທຸກຄົນ ສຳລັບຄລິບນີ້ເຮົາກະຊິບໍ່ໄດ້ເຮັດແນວກິນໃຫ້ເບິ່ງນະ ແລະເຮົາກະຊິຂໍຝາກຄລິບໄວ້ສ່ຳນີ້ເດີ້ ແລະແນວເລີກກະຂໍຂອບໃຈທີ່ເຮົາມາຕິດຕາມຮັບເບິ່ງຮັບຊົມ. ດຽວມາຕໍ່ກັນວິດີໂອໜ້າທຸກຄົນເອີຍ. ໄປກ່ອນສຳລັບຄລິບນີ້.